ຄະນະຜູ້ແທນຂັ້ນສູງນະຄອນຫຼວງວຽງຈັນ ເຂົ້າພົບປະຄະນະຜູ້ແທນຂັ້ນສູງນະຄອນໂຮຈິມິນ ໃນໂອກາດເດີນທາງຢ້ຽມຢາມ ແລະ ເຮັດວຽກຢູ່ນະຄອນໂຮຈິມິນຢ່າງເປັນທາງການ, ພ້ອມທັງໄດ້ກຳນົດທິດທາງການພົວພັນຮ່ວມມືນຳກັນໃນຕໍ່ໜ້າຕື່ມອີກ. ສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ໄດ້ເຂົ້າຢ້ຽມຢາມ ແລະ ພົບປະສອງຝ່າຍກັບສະຫາຍ ດິງ ມິນທົງ ຮອງເລຂາຄະນະພັກນະຄອນໂຮຈິມິນ ໃນວັນທີ 14 ພຶດສະພາ 2026 ຜ່ານມາ. ການພົບປະຄັ້ງນີ້ ສະຫາຍ ດິງ ມິນທົງ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການມາຢ້ຽມຢາມ ແລະ ເຮັດວຽກຂອງສະຫາຍ ອາດສະພັງທອງ ສີພັນດອນ ແລະ ຄະນະຢູ່ນະຄອນໂຮຈິມິນ ກໍຄືສາທາລະນະລັດສັງຄົມນິຍົມຫວຽດນາມໃນຄັ້ງນີ້, ເຊິ່ງເປັນການປະກອບສ່ວນສຳຄັນໃນການເພີ່ມພູນຄູນສ້າງ ແລະ ເສີມຂະຫຍາຍສາຍພົວພັນມິດຕະພາບທີ່ມີມູນເຊື້ອຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມໃຫ້ແໜ້ນແຟ້ນຂຶ້ນໄປເລື້ອຍໆ. ສະຫາຍ ອາດສະພັງທອງ ສີພັນດອນ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ, ເຊິ່ງການເດີນທາງມາຢ້ຽມຢາມ ແລະ ເຮັດວຽກຂອງຄະນະຜູ້ແທນຂັ້ນສູງນະຄອນຫຼວງວຽງຈັນຄັ້ງນີ້ ເປັນການນຳເອົາສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ, ເວົ້າສະເພາະເປັນການນຳເອົາຄວາມສາມັກຄີຮັກແພງອັນອົບອຸ່ນຂອງອົງຄະນະພັກ, ອົງການປົກຄອງ ຕະຫຼອດຮອດປະຊາຊົນຊາວນະຄອນຫຼວງວຽງຈັນ ມາສູ່ອົງຄະນະພັກ, ສະພາປະຊາຊົນ, ຄະນະກຳມະການປະຊາຊົນ ຕະຫຼອດຮອດປະຊາຊົນຊາວນະຄອນໂຮຈິມິນ. ຈາກນັ້ນ, ສອງຝ່າຍຍັງໄດ້ຜັດປ່ຽນກັນລາຍງານສະພາບການພົ້ນເດັ່ນໃນການພັດທະນາເສດຖະກິດສັງຄົມຂອງສອງນະຄອນໃນໄລຍະຜ່ານມາ, ພ້ອມທັງໄດ້ກຳນົດທິດທາງການພົວພັນຮ່ວມມືນຳກັນລະຫວ່າງນະຄອນຫຼວງວຽງຈັນ ແລະ ນະຄອນໂຮຈິມິນໃນຕໍ່ໜ້າຕື່ມອີກ.